ສະບາຍດີ, ມື້ນີ້ກໍມາພົບກັບສິ່ງທີ່ໂຮງຮຽນບໍ່ເຄີຍສອນ. ມື້ນີ້ຢູ່ລາລາຮູ້ສຶກຢາກຈະມາແບ່ງປັນຄວາມຮູ້ ແລະ ປະສົບການໃຫ້ກັບຄົນທີ່ວ່າຕ້ອງການຢາກຈະເກັບອອມເງິນ. ບາງຄັ້ງໄດ້ເງິນໜ້ອຍນິດ ແຕ່ບໍ່ຮູ້ຈັກຕອນຈ່າຍ ແຕ່ວ່າມັນເຊືອກໝົດໄວກ່ອນ. ມື້ນີ້ຖ້າຫາກຜູ້ໃດທີ່ວ່າມັກໃນການເກັບອອມເງິນ ມາຕິດຕາມກັນເລີຍວ່າຈະເປັນຈັ່ງໃດ ວ່າມັນໄດ້ອີ່ຫຼີບໍ່. ສັງເກດເຫັນຢູ່ດ້ານບົນທີ່ຄຳວ່າ Expense Manager ບໍ່? ຄລິກເຂົ້າໄປເລີຍ. ທີ່ຈິງກໍບໍ່ໄດ້ໝາຍຄວາມວ່າໃຫ້ມັກໂຄສະນາວ່າໃຫ້ເບິ່ງຍອດເງິນຂອງເຈົ້າຂອງນະ. ຄືຕົວນີ້ຈະເປັນເງິນຕົວທີ່ເຮົາເຄີຍໃຊ້ຈ່າຍມາ. ໃຫ້ສັງເກດຕົວສີຟ້າ ມັນຈະເປັນລາຍຮັບຕົວທີ່ເຮົາໄດ້ ມັນຈະບອກລາຍລະອຽດນະ ຄືວ່າແຕ່ລະປີ ແຕ່ລະມື້ ແຕ່ລະເປັນເດືອນ ເປັນສັປດາຈັ່ງຊີ້ ເຂົາຊິບອກໃຫ້ໝົດນະ. ຕົວສີແດງຈະເປັນລາຍຈ່າຍຕົວທີ່ເຮົາໄດ້ຈ່າຍໄປ. ເອົາ ເວົ້າໄປກໍຊິຍາວຊິຍືດ ເຂົ້າມາຕິດຕາມກັນເລີຍ. ຖ້າຜູ້ໃດທີ່ໂຫຼດມາ ໃຫ້ຄລິກຄຳວ່າເລກບວກພີ້. Expense ຕົວນີ້ນີ້ແປວ່າລາຍຈ່າຍ, Income ແປວ່າລາຍຮັບ. ເອົາງ່າຍໆເນາະ, ເອົາແບບບໍ່ຈຳເປັນຕ້ອງງົງ. ຕົວຢ່າງວ່າເຮົາຊື້ເສື້ອດຳ 10,000 ກີບຊະ. 10,000 ກີບ. ໃຫ້ສັງເກດຢູ່ລຸ່ມຄຳວ່າ Description ຕົວນີ້ ໃຫ້ເຮົາບອກລາຍລະອຽດວ່າເຮົາໄດ້ເຮັດຫຍັງໄປ, ເຮົາໄດ້ຊື້ມັນຫຍັງໄປ. ຕົວຢ່າງເຮົາຊື້ນ້ຳເມື່ອກີ້ເນາະ, ຊື້ນ້ຳ. ເຮົາສາມາດທີ່ຈະບັນທຶກຕົວໝາຍຕິກຢູ່ພີ້. ເວັບນີ້ມັນສຸດຍອດອີ່ຫຼີ ບ່ອນທີ່ວ່າມັນບອກວັນທີເດືອນໃດ ວັນທີໃດເດືອນໃດນະ ຕົວທີ່ເຮົາໄດ້ຈ່າຍ ໄດ້ໃຊ້ຈ່າຍໄປ. ຖ້າເຮົາຢາກຮູ້ວ່າເຮົາໄດ້ຈ່າຍຫຍັງ ເຮົາສາມາດທີ່ຈະຄລິກເຂົ້າໄປເບິ່ງໄດ້. ນີ້ເດ້ Activity ເຮົາສາມາດທີ່ຈະຄລິກເຂົ້າໄປເບິ່ງ ມັນຈະບອກລາຍລະອຽດວ່າເຮົາໄດ້ຊື້ຫຍັງໄປແດ່ນະ. ເດ້ ຄືຈັ່ງຊີ້ນະ ໄດ້ຊື້ເຄື່ອງຢູ່ 100,000 ຊື້ນ້ຳ 10,000 ກີບ ມັນຈະບອກລາຍລະອຽດ. ມີຄຳສຸພາສິດໜຶ່ງທີ່ເຂົາວ່າ ໃຜທີ່ວ່າຢາກຈະເປັນເສດຖີ ຢ່າເບິ່ງແຕ່ເງິນໜ້ອຍ ຢ່າຄອຍແຕ່ວາສະໜາ. ຖ້າຫາກຜູ້ໃດທີ່ວ່າມັກ ຮັກ ໃຫ້ກົດໄລກົດແຊໃຫ້ແດ່ ເພື່ອໃຫ້ເປັນກຳລັງໃຈ. ຄລິບໜ້າອາດຈະມີສິ່ງດີໆມາຕ້ອນມາຝາກທຸກຄົນອີກຄັ້ງນະ. ຂໍຂອບໃຈສຳລັບໃນການຕິດ